ຂາບທັກທາຍສະບາຍດີຍາມເຊົ້າໆເດີທຸກຄົນ. ບັນຍາກາດຝົນຕົກພີ່ນ້ອງເອີຍ ມັນກໍນີ້ມາອີກແລ້ວ ຄຶ້ມ ຄຶ້ມເລີຍນະມື້ນີ້ນະ ຊິລົມໆພ້ອມ. ຢ່າໄປເຮັດ ຢ່າໄປເຮັດ ໂອ້ ມາແຕ່ປິດໄຟຢູ່ເຮືອນພີ່ນ້ອງເອີຍ. ບັນຍາກາດ ຫຍ້າເຕັມ ມັນຂຽວ ຝົນຕົກຄືນ ລະດູຝົນມັນກໍຊິເປັນຈັ່ງຊີ້ແຫຼະພີ່ນ້ອງເອີຍ ຕາມເດືອນບ້ານເດືອນຊ່ອງ. ຄັນລະດູແລ້ງກໍຊິເປັນອີກແບບໜຶ່ງ ຍາມຝົນກໍຊິເປັນອີກແບບໜຶ່ງ. ໄປໃກ້ລົດໄດ໋ ຢ່າໄປໃກ້ລົດໄດ໋. ໄປໃສແດ່? ໄປກິນເຂົ້າຊັ້ນ ບໍ່ ໄປຫຍັງຕິລູກ. ໂອ້ຍ ມັນສັດລົງມາເມື່ອຄືນນີ້ພີ່ນ້ອງເອີຍ ຕົກເບິດຄືນແລ້ວນະ. ບໍ່ໄດ້ໄປກາງມອງກາງໝານເລີຍ ແລ້ວໄປມອງກໍຊິໄດ້ແຫຼະ ແນວຢູ່ແນວກິນ ບໍ່ໄດ້ໄປເຈົ້າ. ເຮັດຫຍັງ? ເຮົາຊິໄປກິນຢູ່ທາງເຮືອນ. ກິນຕາລາງເປັນຈັ່ງໃດ? ນອນ. ຮະ? ຕາລາງແຫຼະແຮ່ງຄັກ. ບໍ່ ເຮືອນໝູແກະ ງົວມັນ ໝູມັນ ປູກນຳເດີ່ນ. ເຮົາຢາກກິນຢູ່ທາງເຮືອນ. ຊອຍນີ້ລົດຜ່ານດີຂະໜາດນີ້ ແຕ່ເກົ່າບໍ່ຄ່ອຍຊິມີລົດເຂົ້າມາແນວນີ້. ໂອ້ ມາຄູ່ມື້ຄູ່ມື້. ນ້ຳໜອງຕົວນັ້ນກໍເລີ່ມຫຼາຍທຸກຄົນເອີຍ ຕົກລົງຄືນແຮງແລ້ວຝົນ. ເຮົາບໍ່ໄດ້ຕົກເຫິງເລີຍເນາະ ຝົນບໍ່ໄດ້ຕົກມາປະມານ 2 ທິດກວ່າ ເຮັດໃຫ້ແດດນີ້. ນີ້ເຮືອນປ້າເຮົາ ເລີ່ມຊິຫໍ່ເຂົ້າຕົ້ມເຂົ້າຕອກແລ້ວມື້ນີ້ ເຮັດບຸນເຮັດສິນນຳລາວ. ໂອ້ຍ ຊິທຳຢາກຮູ້ໄວ້ຫັ້ນ. ເດີ່ນເຮືອນລາວກໍກວ້າງເດ້ທຸກຄົນ ປຸກໄດ້ປະມານສີ່ຫຼັງພຸ້ນແຫຼະໃນເຮືອນ ສີ່ຫຼັງເຖິງຫ້າຫຼັງໂລດແຫຼະ. ໂອເຄທຸກຄົນ ຝາກກົດໄລກົດແຊແດ່ເດີ.